ສະບາຍດີ, ມື້ນີ້ນ້ອງຈະມາເວົ້າກ່ຽວກັບບາດແຜ. ບາດແຜແມ່ນການຈີກຂາດຂອງຊີ້ນ ຫຼືວ່າເນື້ອອ່ອນໃນຮ່າງກາຍຂອງຄົນເຮົາ ເຊັ່ນ ໜັງ, ກ້ອນຊີ້ນ ຫຼືວ່າເສັ້ນເລືອດ. ບາດແຜທີ່ພາໃຫ້ເຮັດເລືອດອອກໄດ້ ແລະ ເປັນປະຕູທາງເຂົ້າຂອງເຊື້ອໂລກສູ່ຮ່າງກາຍຂອງຄົນເຮົາ. ເຊິ່ງບາດແຜນັ້ນຈະແບ່ງອອກເປັນສີ່ປະເພດ. ປະເພດທີໜຶ່ງແມ່ນບາດແຜດ້ວຍຂອງມີຄົມ ເຊັ່ນ ມີດ, ພ້າ, ງ່າວ. ບາດແຜນີ້ຈະເກີດຂຶ້ນ ແລະ ເມື່ອເກີດຂຶ້ນແລ້ວຈະມີເລືອດໄຫຼອອກມາໂລດ ແລະ ເຮົາຈະຮູ້ວ່າມັນເກີດຈາກຂອງມີຄົມໄດ້ ກໍຍ້ອນວ່າບາດນັ້ນມັນຈະສະເໝີກັນ ຮຽງກັນ. ແລະ ບາດແຜທີສອງແມ່ນບາດແຜຈີກຂາດ. ບາດແຜນີ້ແມ່ນເກີດຂຶ້ນດ້ວຍເຄື່ອງຈັກທັບ ຫຼືວ່າໜີບ, ສັດກັດ ຫຼືວ່າຖືກລະເບີດນັ້ນເອງ. ແຄມບາດນັ້ນຈະມີຮູບຮ່າງມົນກວ້າງ ແລະ ບໍ່ສະໝ່ຳສະເໝີກັນ. ແລະ ບາດແຜທີສາມແມ່ນບາດແຜທີ່ຖືກລອກ. ບາດແຜນີ້ເກີດຈາກການຖູໄຖ, ລາກແກ່, ຂູດເກົາ, ເຊິ່ງມັນຈະເກີດຂຶ້ນກັບຄົນທີ່ວ່າແລ່ນໄປແລ້ວລົ້ມເນາະ, ບາດຕາມຫົວເຂົ່າ, ເຮົາສາມາດສັງເກດໄດ້ເລີຍ ກໍຄືເປັນບາດແຜທີ່ຖືກລອກ. ແລະ ບາດແຜສຸດທ້າຍແມ່ນບາດແຜທີ່ຖືກປັກ ຫຼື ແທງ. ບາດແຜນີ້ແມ່ນເກີດຈາກການຖືກປັກຈາກຂອງແຫຼມເນາະ, ເຊັ່ນ ເຂັມ, ມີດ, ຕະປູ, ໜາມ, ໄມ້ແຫຼມ ຫຼືວ່າໄມ້ສຽດເປັນນັ້ນເອງ. ບາດແຜນີ້ອາດຈະເຂົ້າເລິກ, ເຊິ່ງຄົນສ່ວນຫຼາຍນັ້ນມັກຈະບໍ່ເອົາໃຈໃສ່ ເພາະວ່າມັນເປັນປາກບາດ ມັນຈະເປັນນ້ອຍເນາະ. ບາດແຜຊະນິດນີ້ແມ່ນເປັນອັນຕະລາຍຫຼາຍ ເພາະວ່າເຊື້ອພະຍາດນັ້ນຖືກຂັງຢູ່ໃນບາດແຜໂດຍທີ່ບໍ່ມີອາກາດ, ເຊິ່ງສາມາດເຮັດໃຫ້ເກີດເປັນພະຍາດບາດທະຍັກໄດ້. ຂໍຂອບໃຈ.